ມາຢາມຜາແຍງມື້ນີ້ພີ່ນ້ອງ ມາເບິ່ງນຳກັນເດີ ມາຖ້າລຸ້ນນຳກັນວ່າມັນຊິໄດ້ຫຼາຍສ່ຳໃດ. ມາຈິບຄືເກົ່າພີ້ລະ ທາງບ້ານທ່າຫຼວງພີ້. ໂອ້ ຊິວເລີຍພີ່ນ້ອງ. ນີ້ ຜາແຍງເຮົາໃສ່ໄວ້ ແຕ່ຍາມຕາເວັນນີ້ເນາະ ກໍມາໃໝ່ອີກມື້ນີ້. ປາຊິວກຳລັງລຸກມື້ນີ້ ມື້ວານນີ້ມັນໄດ້ພໍແຕ່ກ້ອຍ ມື້ນີ້ລົງແດ່ຢູ່. ຖ້າລຸ້ນນຳກັນຊິໄດ້ຫຼາຍສ່ຳໃດ ຢູ່ທີ່ຮ່ອງດ່ວນ ບ້ານທ່າຫຼວງຄືເກົ່າ. ກຳລັງແຈ້ງ ປາຊິວກຳລັງລົງພີ່ນ້ອງ. ມາຢາມຫວ່າງບໍ່ທັນແຈ້ງນີ້ ໄດ້ແຕ່ກຸ້ງ ກຸ້ງກໍລົງດີຢູ່ ບາດແຈ້ງມາປາຊິວລົງບາດນີ້. ຖືກຄົນງູມື້ເຊົ້ານີ້ພີ່ນ້ອງເອີຍ ງູສອງໂຕ ໂຕບັກໃຫຍ່ ເອົາອອກແລ້ວ ປາກຳລັງເຂົ້າ ກຳລັງເຂົ້າຜາແຍງນີ້. ປາຊິວຫຼາຍຢູ່ ເບິ່ງໃນກ້ອງມັນຊິບໍ່ເຫັນ ແຕ່ວ່າເບິ່ງດ້ວຍຕາເປົ່າເຮົານີ້ມັນເຫັນພີ່ນ້ອງ. ໄປ ພາເບິ່ງທາງ ທາງໜ້າມັນ ຫາຢູ່ຫາກິນແບບບ້ານໆ ພີ່ນ້ອງ ຕາມວິຖີຊາວບ້ານຊົນນະບົດ ຫາກິນປາຈາກທຳມະຊາດບ້ານເຮົາ ຫາກິນນຳຫ້ວຍນຳຮ່ອງໜອງບຶງ ກິນປາກິນປູ ໜໍ່ໄມ້ໜໍ່ຕອກ ຄົບອຸດົມສົມບູນ ໜໍ່ໄມ້ໄຜ່ປ່າ. ຊິພາໄປເບິ່ງມັນ ປາມັນເດັ່ນໜ້າ. ຕັ້ງແຄມຫຼັງໄຟບ່ອນພັກ ເວລາເຮົາຢາມຈິບແລ້ວ ເຮົາກໍໄດ້ພັກຝົນ ເວລາຝົນຕົກກໍພໍໄດ້ພັກຢູ່ຜາຢາງ ແຄມເຮົາເຮັດໄວ້. ເອົາ ໃຫ້ເຂົາເບິ່ງແລ້ວກໍແວະທັກທາຍສະບາຍດີກັນໄດ້ພີ່ນ້ອງ. ມື້ນີ້ວັນເສົາທີ 27 ກັນຍາ ປີ 2025. ຊິພາໄປເບິ່ງເບື້ອງໜ້າຈິບ ເປັນຈັ່ງໃດ ນີ້ເນາະ ໜ້າຈິບ ປາກຳລັງລົງ.